ເນາະ. ສະບາຍດີທາງຊ່ອງຢູທູບ. ໂອ້ຍ ເຫັນບໍ່ ທາງອອກໄປນອກທາງເດ້ ເຫັນບໍ່ ເດ ມີຄົນຍ່າງມາແລ້ວ ຍ່າງມາແລ້ວ. ໂອ້ ຍ່າງມາໂລດ ຍ່າງມາຂ້ຽນງົວບໍ່? ນີ້ໃຜນັ້ນຍ່າງມາເດ້ ແຂວນສອງ ເສື້ອສີຂຽວ. ຮູ້ແນ່ບໍ່ ເຂົາ ພວກເຈົ້າຂ້າຄົນ. ເອົາເນາະ ເບິ່ງພາບທຳມະຊາດເຮົາ ທຳມະຊາດທາງທີ່ເນາະ ມີກົກໝາກຂາມ. ມີກົກໝາກຂາມເນາະ. ອັນນີ້ກໍຍ່າງເນາະ ເລີ່ມຍ່າງເນາະ. ຕອນນີ້ຂ້ຽນງົວແມ່ນບໍ່? ເບິ່ງໃນພາບໜ້ອຍໜຶ່ງ. ບັດນີ້ເຮົາມາເບິ່ງທຳມະຊາດເນາະ ຕອນເຊົ້າ ໂອ້ ໝອກລົງໄປລົງເນາະ ສ່ຳຢູ່ແຖວປາກຊ່ອງ. ສ່ຳຢູ່ແຖວປາກຊ່ອງນີ້. ສ່ຳຢູ່ປາກຊ່ອງພຸ້ນໃດ໋ນີ້ ໜາວເປັນໜາວ ອາກາດໝອກລົງ ໝອກແປປວນ. ນີ້ແມ່ນເຮືອນເນາະ ເຮືອນໄມ້ ນີ້ແມ່ນເຮືອນກໍ່ ສ້າງແຕ່ປີ ພ.ສ. ປີ 2007 ພຸ້ນໃດ໋ ຫຼັງນີ້. ບາດນີ້ເນາະ ຄົນໃນບ້ານ ໂອ້ຍ ເຫຼືອສອງສາມໂຕໜຶ່ງເນາະ ເຂົາເກັບກວາດ ເຮັດວຽກຢ່າງໜັກເລີຍ ເຂົາເຮັດວຽກຄັກແທ້. ບາດນີ້ເຮົາມາເບິ່ງໃນມຸມຊ່ອງນີ້ເນາະ ມຸມແຄບເນາະ ມາເບິ່ງມຸມແຄບ ເຫັນບໍ່ ລົດຄັນນີ້ ອູ້ ນີ້ບອກເຂົາວ່າພວກໃນບ້ານຂ້າຄົນ ເຫັນບໍ່ ລົດຄັນນີ້ ອູ້ ຊື້ຈັກເທົ່າໃດແລ້ວ ເຈົ້າຂອງເຂົາຊື້ ເຂົາຮູ້ຈັກນຳເຂົາ. ກັບມາຄືນເນາະ ຖອຍກັບມາຄືນເນາະ ຖອຍກັບມາຄືນເນາະ. ເຮົາມາເບິ່ງ ບາດນີ້ເຮົາມາເບິ່ງອັນນັ້ນເນາະ ມາເບິ່ງທຳມະຊາດແຖວທາງຫຼັງເນາະ. ກູນີ້ໄປບອກເຂົາວ່າພວກມຶງຂ້າຄົນ. ເບິ່ງທຳມະຊາດເນາະ ທີ່ສວຍງາມເນາະ. ອັນນີ້ເຮົາມາຕັ້ງເບິ່ງຄາວໜຶ່ງເນາະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ມາເບິ່ງຄລິບນີ້ເນາະ ຄລິບທຳມະຊາດເຮືອນຊານບ້ານຊ່ອງເຮົາເນາະ ດິນດອນຕອນຫຍ້າ ເຮືອນຂອງຂ້ອຍເອງເນາະ. ຮົາມາເບິ່ງຊ່ອງຢູທູບເຮົາເນາະ ເສັ້ນທາງເດີນຂອງ ຮັລໂຫຼ ສະບາຍດີພໍ່ແມ່ພີ່ນ້ອງ ຍາດຕິພີ່ນ້ອງເຮົາເນາະ ທາງແຂວງສະຫວັນນະເຂດເຮົາເນາະ. ທາງສະຫວັນນະເຂດເນາະ. ຍາດຕິພີ່ນ້ອງທັງຫຼາຍເຮົາເນາະ ເຮົາມາເບິ່ງທາງຂອບເຂດສະຫວັນນະເຂດເຮົາເນາະ. ແມ່ຂ້ອຍໄດ້ຊື້ດິນໃໝ່ເນາະ ຢູ່ສະຫວັນນະເຂດ. ໂອ້ ສະຕຸກ ເຈັບແມ່ງເອີຍ ສຽງຕຶງ. ເບິ່ງໝາກມີ້ເນາະ ໝາກມີ້ສຸກ ເຮັດສວນໄດ້ນີ້ ຢູ່ນັ້ນປາກຊ່ອງ. ດຽວເຮົາຊິຕັ້ງໄຟໃສ່ໄວ້ເນາະ ເອົາມາຕັ້ງໄວ້ເດີ. ປະມານ 9 ນາທີປາຍເນາະ. ນາທີປາຍຂຸ່ນເນາະ ຂຸ່ນແດ່ນີ້ ຂຸ່ນໜ້ອຍໜຶ່ງ. ເບິ່ງລົດກ່ອນຄາວໜຶ່ງເນາະ ລົດຄັນນີ້ເນາະ. ນີ້ເປືອກໝາກທຸລຽນເນາະ ຂົນມື້ຄືນນີ້ເນາະ ຂົນມື້ຄືນນີ້ເນາະ ເປືອກໝາກທຸລຽນເນາະ ຫຼາຍໆເລີຍ ເປືອກໝາກທຸລຽນ ຊື້ໝາກທຸລຽນມາຂາຍເນາະ. ນີ້ບ່າວນ້ອຍວ່າຂ້ອຍ ບາດນີ້ຂ້ອຍມາເບິ່ງລົດຄັນນີ້ເນາະ ຫຍັບຂຶ້ນໄປອີກໜ້ອຍໜຶ່ງ. ໂອ້ ລົດຄັນນີ້ ລົດຄັນນີ້ເຂົາຊື້ໃໝ່ມາຈອດໃໝ່. ປ້າ ບາດນີ້ບັກນ້ອຍວ່າມາເບິ່ງແຖວລຸ່ມເນາະ ສີຂາວສະອາດມາກ. ສຽງວ່າບັກນ້ອຍວ່າມັນຄືມົວໆເນາະ ມັນແຈ້ງແລ້ວຊັ້ນ ໄດ້ແລ້ວຊັ້ນ. ພວກກະຈຸງກະຄົນເດ້ ບາດນີ້ເຂົາເບິ່ງເນາະ. ບາດນີ້ເນາະ ຂ້ອຍມາເບິ່ງບາດນີ້ເນາະ ເບິ່ງເຮືອນໃໝ່ຫຼັງນີ້ເນາະ ແອເນາະ. ເບິ່ງພາບນີ້ແລ້ວຈະເຫັນແຖວເຮືອນແຖວຊານເນາະ ຊື້ເຮືອນໃໝ່ໄດ໋ນີ້ ຢູ່ສະຫວັນນະເຂດພຸ້ນ. ຊື້ດິນໃໝ່ຢູ່ຂອບເຂດສະຫວັນເນາະ ເຮືອນເກົ່າຫຼັງເກົ່າຂາຍເດ້. ນີ້ກໍຈະວ່າຈັກຊິເຮັດຈັ່ງໃດລະນີ້. ບາດນີ້ເນາະ ໂອ້ ແຂນຂາແມວໝາບໍ່ນີ້ ໃຜຂ້າໝາ? ເບິ່ງທຳມະຊາດເນາະ ກົງຫູເຮົາ. ບາດນີ້ຈະອວຍມາເນາະ. ຂຶ້ນເທິງມາເນາະ. ເບິ່ງແອເນາະ ແອສີສວຍງາມເນາະ. ກໍຊິສວຍເຕີບຢູ່ນະ ສວຍເຕີບຢູ່. 12 ນາທີປາຍເນາະ. ພໍ່ແມ່ພີ່ນ້ອງມາເບິ່ງທຳມະຊາດແຖວເຮືອນຂ້ອຍ ຂອບເຂດດິນຢູ່ສະຫວັນນະເຂດເນາະ. ຢູ່ບ້ານອັນນັ້ນເນາະ ດົງຜີແມ່ຮ້າງເນາະ. ຢູ່ອັນນັ້ນເນາະ ເມືອງເນາະ ແຂວງສະຫວັນນະເຂດເນາະ ຢູ່ບ້ານຜີແມ່ຮ້າງ ເມືອງອັນນັ້ນເນາະ ເມືອງເຊເຕ ເຊເຕ. ດິນແມ່ຂ້ອຍຊື້ໃໝ່ເນາະ ຫຼັງນີ້ ເມືອງເຊເຕ. ຂ້ອຍບໍ່ຈັກຕົວເມືອງດອກ ຢູ່ສະຫວັນນະເຂດ ຂ້ອຍຈັກແຕ່ບ້ານ ຊື່ບ້ານ ບ້ານຮີຮ້າງ ບ້ານແມ່ຮ້າງຫັ້ນນະ. ແລ້ວມາຢູ່ແຖວໃໝ່ນີ້ເນາະ ຕອນນີ້ເນາະ ໂອ້ ບ້ານສະຫງົບສຸກແທ້ ພວກນ້ອຍວ່າມີແຕ່ໄຮ່ມີແຕ່ນາເນາະ ມີແຕ່ໄຮ່ມີແຕ່ນາ. ໃກ້ຕິດຄຸກແລ້ວ ນ້ອຍວ່າ. ມີແຕ່ໄຮ່ມີແຕ່ນານີ້ ວ່ານີ້ເດ້ ພູເຂົາ ພູຢູ່ບ້ານເຊເຕ ເມືອງເຊເຕເນາະ. ພູ ເຫັນບໍ່ ເຫັນບໍ່ ພູຢູ່ເທິງ. ຈັກເຮັດຫຍັງ ຕຳຫຼວດທະຫານກໍຢູ່ໃກ້ໆຢູ່. ເຊເຕ ໂອ້ ຈັບເບິດເດ້ນີ້. ອ້າວ ບັກນ້ອຍວ່າມາເບິ່ງທາງນີ້ເນາະ ເມືອງເຊເຕເນາະ. ເອົາສ່ຳນີ້ແຫຼະເນາະ ພໍ່ແມ່ພີ່ນ້ອງ ຍາດຕິພີ່ນ້ອງ ມື້ນີ້ຊິກັບປາກເຊອີກແຫຼະເນາະ. ມື້ນີ້ອາກາດເຢັນຄື